ເບິ່ງການເຮັດນີ້ຄືໂຫດຫ້ຽມແທ້ ເພິ່ນວ່າບໍ່ແມ່ນຄົນຕິດຢາເສບຢາບໍ່ເນາະ? ມັນກະມີສ່ວນຢູ່ນີ້ແຫຼະ ເພາະວ່າລາວກໍເຄີຍຫຼິ້ນຢູ່ ຫຼິ້ນຢູ່. ໂຕນີ້ນີ້ບໍ່ແມ່ນມີສ່ວນ ເປັນ 100% ເນາະ ທາງພໍ່ 100% 100% ເລີຍພີ່ນ້ອງ. ເຂົາບອກໄປຮອດແມ່ລາວ ຮອດບໍ່? ຮອດ ຮອດເນາະ. ເພາະວ່າລາວ ແມ່ລາວເລົ່າຄືນນີ້ ພວກເຂົາກໍຮູ້ຈັກຄືນນີ້. ແມ່ລາວເລົ່າວ່າ ແມ່ເອີຍ ຂ້ອຍໄດ້ຂ້າແມ່ບັກຄຳແລ້ວໃດ໋ ລາວ ລາວບອກບໍ່? ລາວບອກແມ່ລາວ ແມ່ລາວ. ອ້າວ ພີ່ນ້ອງເນາະ ໂດຍ ກາບສະບາຍດີເນາະ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ. ເອົາ ມາພົບພໍ້ກັບທ່ານນ້ອງຫຼ້າອີກຄືເກົ່າເນາະ. ເອົາ ໃນຕອນນີ້ພີ່ນ້ອງເອີຍ ບັນຍາກາດກຳລັງຝົນຕົກເນາະ. ພີ່ນ້ອງເອີຍ ກໍຢູ່ທີ່ຂ່າວສະຫຼົດໃຈຄືເກົ່າພີ່ນ້ອງເນາະ. ສະຫຼົດໃຈແລ້ວກໍສະເທືອນໃຈພີ່ນ້ອງ ຜູ້ເຮືອນໃກ້ເນາະ ເຮືອນໃກ້ເຮືອນຄຽງ ຄືທ່ານນ້ອງຫຼ້າພີ່ນ້ອງ ຄອບຄົວນ້ອງຫຼ້າ ທາງນ້ອງດາວເນາະ ນ້ອງໝາຍເພິ່ນພີ່ນ້ອງ ຜູ້ຢູ່ເຮືອນໃກ້ນີ້ ແບບເຫັນແລ້ວສະເທືອນຂວັນອີ່ຫຼີພີ່ນ້ອງ. ມັນແບບຂ່າວຮ້າຍທີ່ສຸດເນາະ ທີ່ເຄີຍເຈີມາພີ່ນ້ອງເອີຍ. ເອົ້າ ບັດນີ້ດຽວນ້ອງຫຼ້າຊິໄປທັກທາຍກັບທາງພໍ່ກ່ອນພີ່ນ້ອງ. ພຸ້ນລະ ທາງພໍ່ກຳລັງນັ່ງຢູ່ ດຽວຊິປຶກສາກັນ ຊິເຂົ້າໄປອັນຫາທາງເນາະ ລູກເນາະພີ່ນ້ອງ ລູກຊາຍອັນຜູ້ຊ່ວຍເນາະ ທາງບ່າວຄິມ ແລ້ວກະນ້ອງໂອທີເພິ່ນພີ່ນ້ອງເອີຍ ແລ້ວກະສາວຄອງເພິ່ນເນາະພີ່ນ້ອງເອີຍ ນ້ອງຄອງເພິ່ນເນາະ. ເອົ້າ ຈັ່ງໃດກໍໄດ້ ດຽວໄປທັກທາຍກັບທາງພໍ່ກ່ອນພີ່ນ້ອງເອີຍ. ຕອນນີ້ກະເພິ່ນສູດອັນ ຈັ່ງໃດພີ່ນ້ອງ ເພິ່ນສູດບຸນ ເອົາບຸນເຮືອນເນາະ ເອົາບຸນເຮືອນແລ້ວແລ້ວພີ່ນ້ອງເອີຍ. ທາງຍາຄູຍາຊາເພິ່ນກະໄດ້ກັບເນາະ ໄດ້ກັບເມືອເບິດແລ້ວພີ່ນ້ອງເອີຍ. ທາງແຂກຄົນເພິ່ນກະຜູ້ທີ່ທາງໃກ້ທາງໄກເພິ່ນກະໄດ້ເມືອແລ້ວເນາະ. ຕອນນີ້ກະຍັງເຫຼືອແຕ່ຍາດຕິພີ່ນ້ອງເພິ່ນ ພີ່ນ້ອງ ນັ່ງຢູ່ໃນເຮືອນ ໃຫ້ມັນອຸ່ນວ່າຊັ້ນຊະ. ຕອນຄົນມາຫຼາຍນີ້ກະຊິອັນນີ້ຢູ່ດອກພີ່ນ້ອງເອີຍ ອຸ່ນຢູ່ໄດ້ຢູ່ດອກເນາະ. ພຸ້ນແຫຼະ ບາດນັ້ນພຸ້ນແຫຼະພີ່ນ້ອງເອີຍ ນ້ອງຫຼ້າກໍຍັງແບບວ່າບໍ່ຄິດກະຄິດຜະວາຢູ່ໄດ໋ພີ່ນ້ອງເນາະ. ເລື່ອງນີ້ມັນໂຫດຮ້າຍເກີນໄປເນາະ ວ່າບໍ່ຜະວາກໍຜະວາພີ່ນ້ອງເອີຍ. ພຸ້ນແຫຼະ ລໍບັດພຸ້ນແຫຼະ ຈັ່ງໃດພີ່ນ້ອງເອີຍ ບັດໝູ່ຄູ່ເມືອເບິດພຸ້ນແຫຼະ ທາງຊາວບ້ານຊາວເມືອງເພິ່ນເມືອເບິດພຸ້ນແຫຼະພີ່ນ້ອງ ບັດຢູ່ແຕ່ເຮົາບາດນີ້ເນາະ. ມັນເກີດເລື່ອງແທ້ໆນີ້ກະຈັ່ງໃດພີ່ນ້ອງ ຈັກຊິເປັນຈັ່ງໃດ. ນີ້ກະດຽວຖ້າເບິ່ງນຳກັນພີ່ນ້ອງເອີຍ. ເອົາ ດຽວໄປຖາມເບິ່ງທາງພໍ່ ນ້ອງຫຼ້າກະບໍ່ຢາກໃຫ້ມັນເປັນ ບໍ່ຢາກໃຫ້ມັນເກີດເນາະ ແຕ່ຈັ່ງໃດມັນເປັນໄປແລ້ວພີ່ນ້ອງເອີຍ. ຕອນນີ້ກະທາງນ້ອງຫຼ້າກະຍັງ ຈັກຄຸມເຈົ້າຂອງກະຍັງແບບອັນນີ້ຢູ່ພີ່ນ້ອງເອີຍ ເວົ້າໄປເວົ້າມາແລ້ວມັນແບບສະເທືອນຂວັນນະ. ມັນໂຫດຫ້ຽມເກີນໄປ ມັນເກີນມະນຸດມະນາເຮັດພີ່ນ້ອງເນາະ. ເອົາ ດຽວນ້ອງຫຼ້າຊິໄປທັກທາຍທາງພໍ່ກັນເນາະ ໄປໂອ້ລົມກັບທາງພໍ່ກັນພີ່ນ້ອງ. ເອົາ ພີ່ນ້ອງເອີຍເນາະ ດຽວມາຖາມທາງລາຍລະອຽດທາງພໍ່ ແລ້ວກະຊິເຂົ້າໄປພຸ້ນນຳເນາະ ເຂົ້າໄປທາງເຮືອນນັ້ນ ຜູ້ທີ່ເສຍພີ່ນ້ອງເອີຍເນາະ ແລ້ວກະໄປຖາມເບິ່ງວ່າເປັນຈັ່ງໃດແດ່ເນາະ. ສະບາຍດີທາງພໍ່ເນາະ. ເອົາ ພີ່ນ້ອງເອີຍ ເຂົ້າມາກະຄຸຍກັນເຈາະປະເດັນເລື່ອງການຄາດຕະກຳຂອງຜູ້ຊ່ວຍຊ່າງພຸດນີ້ແຫຼະພີ່ນ້ອງເອີຍເນາະ. ຕອນນີ້ກະບັນຍາກາດຝົນປ່ອຍໆ ພີ່ນ້ອງເອີຍເນາະ ນ້ອງ ແລ້ວກະ FC ພີ່ນ້ອງເບິດທຸກຄົນເນາະ. ໂດຍ ເພິ່ນເຂົ້າຄອມມາເມັ້ນ ພີ່ນ້ອງຄອມເມັ້ນເນາະ ເພິ່ນວ່າຂໍໃຫ້ທາງຜູ້ຊ່ວຍໄປຢູ່ໃນພົບພູມທີ່ດີເນາະ. ໂດຍ ພີ່ນ້ອງກະສາທຸນຳ FC ທຸກຄົນ ພີ່ນ້ອງທີ່ໃຫ້ໄຊໃຫ້ພອນເນາະ. ໂດຍ ເອົາ ພີ່ນ້ອງເອີຍ ຕອນນີ້ກະຈັ່ງໃດພີ່ນ້ອງເອີຍເນາະ ບັນຍາກາດກະຝົນຕົກເນາະ. ກໍຂໍໃຫ້ທາງຜູ້ຊ່ວຍແຫຼະພີ່ນ້ອງເອີຍ ໄປຢູ່ໃນພົບພູມທີ່ດີ ແລ້ວກະບໍ່ໃຫ້ຫ່ວງເນາະ ທາງລູກເນາະ ບໍ່ໃຫ້ເປັນຫ່ວງທາງລູກ. ໂດຍ ມີແຕ່ທາງພໍ່ເນາະ ທາງໂອທີນີ້ກະຄິມບໍ່? ບ່າວຄິມ ຄິມ ບ່າວຄິມຜູ້ນ້ອຍໆສຸດນະແມ່ນໂອທີ ໂອທີ ໂອທີ ໂອທີ. ພໍ່ແຫຼະຊິເປັນຄົນດູແລ ແລະເບິ່ງແຍງ ຄົນເບິ່ງເນາະ. ໂດຍ ເຮົາກໍຢູ່ນີ້ພີ່ນ້ອງ ທີ່ເພິ່ງທີ່ອາໄສແລ້ວຕອນນີ້ ເພິ່ນກໍບໍ່ມີທີ່ບ່ອນເພິ່ງບ່ອນອາໄສແລ້ວເນາະ. ແມ່ນ ຖ້າວ່າເປັນຜູ້ໃຫຍ່ທີ່ສຸດກໍ ພໍ່ເຖົ້າ ກໍລາວກໍເມຍຫາກໍຕາຍ ຕາຍໃໝ່ໆ ລາວກໍບໍ່ຈັກແນວຊິ ລ້ວນໆເລື້ອຍໆຢູ່ລາວກໍໄດ້. ມາເຈີລູກເຂົາຂ້າລູກແຮງ ອາການໜັກກວ່າເກົ່າອີກລາວ. ທາງອັນພໍ່ຂອງຜູ້ຊ່ວຍເນາະ. ແມ່ນ ເມຍຫາຕາຍຈາກໃໝ່ໆ ເມຍເພິ່ນກໍຫາກະເສຍນີ້. ແມ່ນ ເວລາປີນີ້ແຫຼະ. ເພິ່ນມາຂ້າລູກອີກ ໂອ້ຍ ລາວກໍຈົນຊິເປັນລົມ ລາວກໍວ່າ ຈົນຊິຊັອກພຸ້ນແຫຼະເນາະ. ຍ່າງຈົນບໍ່ໄດ້ເປັນພຸ້ນແຫຼະ. ເຮົາຖາມວານນີ້ລາວຍັງບໍ່ຮູ້ດອກ ບໍ່ຮູ້ສະຕິດອກ ເບິ່ງ ລາວບໍ່ຈັກຫຍັງເລີຍນະ. ລາວບໍ່ຈັກແນວຊິເວົ້ານຳຄົນນີ້ ບໍ່ຈັກແນວຊິເວົ້ານຳຄົນນີ້. ລາວໄປຍ່າງໄປເຖິງໄປຕາຍຊີ້. ຈິດໃຈລາວຈັກໄປຢູ່ ຈັກເປັນແນວໃດບໍ່ຮູ້ ວ່າລາວໄປຍ່າງ ຍ່າງໄປເລີຍ ວ່າແບບເບົາໄປເລີຍ. ລາວບໍ່ຈັກແນວເວົ້າເລີຍ ເອີ້ນພວກຄົນ ລາວກໍບໍ່ຈັກແນວຊິເອີ້ນ. ໂດຍ ເປັນຄົນຕິດກົດຢູ່ນະ. ໂດຍເນາະ ມັນເຈີບັນຫາເຂົ້າມາໜັກໆບັດດຽວນະ ພີ່ນ້ອງເອີຍ. ໜັກແຮງ ໜັກຈົນວ່າ ຮູ້ວ່າເຂົາຂ້າ ເຫັນວ່າຕາຍບາດດຽວໃຄແດ່ ແບບແທງຊ້ຳຫຼາຍບາດແທ້ນະ. ມັນເຮັດເກີນເນາະ ມັນເກີນ ຕາຍແລ້ວມັນຍັງຊ້ຳອີກ ຊ້ຳ ແບບທາລຸນ ຈັກຊິວ່າແບບເວົ້າແບບໃດ ເນາະ ບໍ່ຈັກແນວຊິເວົ້າແບບໃດ. ມັນເບິດຄຳບັນຍາຍເລີຍເນາະພໍ່ ເບິດຄຳບັນຍາຍເລີຍ. ແບບໂຫດທີ່ສຸດນະພີ່ນ້ອງເອີຍເນາະ. ເຮົາກໍບໍ່ແມ່ນວ່າເຄີຍເບິ່ງຂ່າວເບິ່ງຫຍັງເນາະ ໃນໂທລະທັດ ທີວີເນາະພໍ່. ແມ່ນ ເບິ່ງເຫັນຢູ່ຕະຫຼອດພີ່ນ້ອງ ຕາມຂ່າວຕາມຂ່າວ ບ້ານໃດບ້ານໃດກໍເຫັນ ພໍມາເຈີໃກ້ໆເລີຍບັດ ປໍ ແຕ່ແລກໆ ເຈົ້າໜ້າທີ່ມາວານນີ້ ເພິ່ນກໍຍັງສືບຢູ່ ສືບແລ້ວເຂົາໄປເຫັນສົບ ເພິ່ນໄປເຫັນສົບແລ້ວ ເພິ່ນກໍຍັງບໍ່ໄດ້ສົນໃຈ ບໍ່ໄດ້ວ່າຊິຫຍັງ ກໍເອົາກຳມືແດກຂຶ້ນລົດເລີຍ. ຊ່າງພຸດນະ. ແມ່ນ. ເພິ່ນເຂົ້າໄປເບິ່ງເຫັນສົບແລ້ວ ເຂົາກໍບໍ່ໄດ້ສືບ ເຂົາອັນນີ້ເຂົາເອົາເລີຍ ມີແຕ່ຜູ້ສືບ ຜູ້ເອົາ ເອົາໄປກ່ອນ. ໂດຍ ແລ້ວກໍໄປສືບໄປນຳທາງ. ໂດຍ ສືບໄປນຳທາງ ໄປຮອດບ້ານນາຂວັນແລ້ວ ຮັບສາລະພາບ ຮັບຄຳສາລະພາບວ່າໄດ້ເຮັດທຸກສິ່ງທຸກຢ່າງ. ວິທີເຮັດມີສາກກະເບືອ ແລະມີມີດ ແລ້ວກໍມີກະແຈ ເຂົາກໍເລີຍໃຫ້ເຈົ້າໜ້າທີ່ທາງນີ້ເອົາ ຮຸບເລີຍ ຮຸບເອົາຂອງກາງຂອງອັນ ທີ່ລາວເຮັດນະ ອາວຸດ ທີ່ລາວ ອາວຸດລາວນະ ໄປນຳຫຼັງ ເອົາໄປແລ້ວ. ມີທັງມີດ ມີດ ອັນຫຍັງ ສາກກະເບືອ ສາກກະເບືອ ກະແຈ. ພີ່ນ້ອງເອີຍເນາະ ອັນນີ້ນ້ອງຫຼ້າ ອັນນີ້ເວົ້າ ອັນນີ້ນະພີ່ນ້ອງເນາະ ນ້ອງຫຼ້າກໍຢູ່ເຮືອນມື້ນະ ນອນຢູ່ເຮືອນ ນ້ອງຖ້ວຍກໍຢູ່ເຮືອນ ນ້ອງດາວເພິ່ນກໍຢູ່ເນາະ ນ້ອງໝາຍກໍຢູ່ພີ່ນ້ອງມື້ນະ ແຕ່ບໍ່ມີໃຜໄດ້ຍິນສຽງ ບໍ່ໄດ້ຍິນດອກ ເຂົາອັດປະຕູລັອກກະແຈ ຂ້ອຍເອີ້ນກັນບໍ່ຍິນ ແຕ່ຊິມາຕອນທີ່ບໍ່ໄດ້ຍິນສຽງອີ່ຫຍັງເລີຍແຫຼະພີ່ນ້ອງເນາະ. ແມ່ນ ເຈົ້າວ່າຊິວຸບບັດດຽວເດີ ໃຜຈັກເນາະ ຢ້ານ ຢ້ານແມ່ນ ວຸບບັດດຽວສະຫຼົບເລີຍ ຢ້ານວ່າ ອຸ້ຍ ພີ່ນ້ອງເອີຍ ບໍ່ຂໍເວົ້າເນາະ ຈັກວ່ານ້ຳແດງເຕັມພື້ນເລີຍບໍ່ຈັກ. ເຂົາເວົ້າເປັນນ້ຳແດງເດ້ພີ່ນ້ອງເອີຍເນາະ ແຕ່ວ່າວຸບບາດດຽວກໍທາງຜູ້ຊ່ວຍກໍບໍ່ຮູ້ສະຕິແລ້ວນະ ຫຼັບເລີຍນະ. ເຮົາຢ້ານເປັນແນວນີ້ແຫຼະ ມັນຈັ່ງບໍ່ໄດ້ຍິນສຽງເລີຍນະ. ມີດລາວແທງໄດ໋. ມີດແທງ ມີດຢ້ຳ ເປັນປາຍມີດຫັກ. ໂດຍ ອໍ ຕາມຊາວບ້ານເພິ່ນໄດ້ເລົ່າປາກຕໍ່ປາກມານີ້ ເພິ່ນວ່າແບບໃດນະ? ຕາມຊາວບ້ານເພິ່ນເລົ່າປາກຕໍ່ປາກມານີ້ ເພິ່ນວ່າຕອນເພິ່ນເສຍນີ້ໄດ້ຈັກມື້? ເພິ່ນເຮັດກັນມື້ໃດ? ເພິ່ນຖາມ. ມື້ຕັກບາດ. ຮະ? ຕັກບາດ. ມື້ຕັກບາດບໍ່? ມື້ຕັກບາດ ມື້ວັນສິນເລີຍ. ໂອ້ ມື້ເຂົ້າພັນສາເລີຍ. ແມ່ນ. ຊິແມ່ນມື້ຕັກບາດເນາະ. ແມ່ນ. ມື້ເຂົ້າພັນສາ. ມື້ຕັກບາດຕອນເຊົ້າ. ໂດຍ ເພາະວ່າຜູ້ທີ່ເຂົ້າໄປມ້ຽນ ເອົາສົບຕຽມຊິໄປຝັງເນາະ ເຂົາເຈົ້າເຫັນເປັນເຄື່ອງຕັກບາດເນາະພໍ່. ແມ່ນ. ຫາກລົງບາດຕັກບາດກໍຍັງທັນໄດ້ລົງດອກເນາະ. ຍັງບໍ່ທັນໄດ້ ຍັງບໍ່ທັນໄດ້ລົງດອກ. ມີເຂົ້າຕົ້ມເຂົ້າໜົມ ເຂົ້າ ເຄື່ອງຈັກບໍ່ເຄື່ອງໃສ່ບາດ. ໂດຍ ເອົາງ່າຍໆນະ ມີຄົບເບິດເນາະ. ອາຫານການກິນ ປີ້ງກອກປີ້ງໄກ່ຍັງຄົບເບິດ. ໄປທຸກຢ່າງຮຽບຮ້ອຍໝົດລະ. ກຽມຊິໄປ ຊຸດກໍບໍ່ທັນໄດ້ປ່ຽນ. ໂດຍ ໄປທຳບຸນ ໄປທຳບຸນເນາະ. ລັກສະນະນີ້ຕາເບິ່ງຫາກໍມາແຕ່ນາ ມາແຕ່ນາ ຫຼືວ່າແບບໃດເນາະ? ລາວກໍຊິນອນນາເດ້ ຢູ່ຕາເບິ່ງ. ໂດຍ ນອນນາແຫຼະ ມາຊື້ຢູ່ກິນນຳທາງ ເຂົ້າມາ ເຂົ້າມາແຕ່ງ ແຕ່ງເຄື່ອງເນາະ. ແຕ່ງເຄື່ອງປ່ຽນເຄື່ອງຢູ່ເຮືອນຫັ້ນນະພີ່ນ້ອງ. ແລ້ວກະ FC ເພິ່ນຖາມເຂົ້າມາຢູ່ພີ່ນ້ອງ ເພິ່ນເບິ່ງການເຮັດນີ້ຄືໂຫດຫ້ຽມແທ້ ເພິ່ນວ່າບໍ່ແມ່ນຄົນຕິດຢາເສບຢາບໍ່ເນາະ? ມັນກະມີສ່ວນຢູ່ ເພາະວ່າລາວກໍເຄີຍຫຼິ້ນຢູ່ ຫຼິ້ນຢູ່. ໂຕນີ້ນີ້ບໍ່ແມ່ນມີສ່ວນ ເປັນ 100% ເນາະ ທາງພໍ່ 100% 100% ເລີຍພີ່ນ້ອງ ເລື່ອງຫຼິ້ນຢານີ້ລາວຫຼິ້ນແທ້ ລາວກັບມາຫຼິ້ນນີ້ຊ່ວງໃດວ່າພໍ່ ພໍອັນນີ້ບໍ່? ຊ່ວງລາວຮັບແຮງງານເອງ ຫຼິ້ນຢາແຮງ. ອໍ ລາວຫຼິ້ນໜັກເນາະ ແຕ່ຕອນຊ່ວງອອກຈາກເຮົາເນາະ. ຢູ່ນຳພໍ່ ພໍ່ຫາ ເພາະວ່າພໍ່ຊິບໍ່ຄ່ອຍໃຫ້ເງິນສູງເນາະ. ໂດຍ. ໃຫ້ເງິນສູງ ເພາະວ່າໃຫ້ພໍແຕ່ຊື້ເລັກໆນ້ອຍໆ ຊື້ກິນ ກໍເພາະກໍຫຼາຍຄົນເນາະ. ໂດຍ. ຫຼາຍຄົນ ງານກໍຫຼາຍ ໃຫ້ໄປໄລ່ວັນ ວັນລະແສນ ແສນຫ້າ ກໍເງິນແສນ ແສນໜຶ່ງກໍໝົດ ເພາະວ່າພໍ່ຊື້ອາຫານ ໂດຍ ລາວກິນ ຊິບໍ່ໄດ້ກິນໜັກ. ຢ້ານຊ່ວງນີ້ລາວອັນແບບຮັບເປັນແຮງງານເອງເນາະ ລາວເຮັດເອງພີ່ນ້ອງເອີຍ. ເຮັດເອງ. ອັນນີ້ກໍໄດ້ເງິນຫຼາຍເດ້ ເພິ່ນຈະຊື້ເຕັມທີ່ເລີຍ. ໂດຍ. ຢ້ານແຕ່ເບິ່ງເມຍບໍ່ໃຫ້ກໍຊິຄຸມເອົານຳເມຍນະ. ແມ່ນ ພີ່ນ້ອງເອີຍ. ອັນນີ້ຄົນມື້ນີ້ຂ້ອຍຜິດ ແຕ່ຖ້າເຮັດເອງ ເຮັດເອງກໍຜິດກັນກັບເມຍຕະຫຼອດ. ແມ່ນ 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 ໂຕນີ້ເຮົາກະເຫັນ ແລະກະຮູ້ກັນຕະຫຼອດມາແຫຼະພີ່ນ້ອງ ຕາມບ້ານຕາມເມືອງເພິ່ນກະຮູ້ຈັກດອກເນາະ. ທາງສັງຄຸດກັບຜູ້ຊ່ວຍຮູ້ຈັກດີເລີຍພີ່ນ້ອງ. ຊ່ວງເຮົາເຮັດເຮືອນໂຮງຮຽນຫາ ລາວເລີກ ລາວບໍ່ໄດ້ເຮັດ. ກໍເບິ່ງສີສັນກໍເລີກເນາະ ຕອນນັ້ນເນາະ. ໂດຍ ເຊົາ ໂອ້ຍ ເຊົາແລ້ວ ກໍມີສີສັນຂຶ້ນເດ້. ໂດຍ ເພິ່ນເຊົາແລ້ວຊ່ວງນັ້ນນະ. ເຮືອນໂຮງຮຽນແລ້ວມາຕໍ່ເຮືອນນັ້ນ ນ້ອງໄອເດຍບໍ່? ໂດຍ. ຢູ່ບ້ານເມືອງກຸງ. ໂດຍ ແມ່ນ. ແຕ່ຫັ້ນແລ້ວກໍວ່າເຮືອນ ໂອ້ຍ ຫຼາຍໆນະ ໃຫຍ່ ອໍ ໃຫຍ່ ລົງມາກອງ ລົງມາແງວ ມີຕາແມວຫັ້ນ ຕາແມວຫັ້ນ ຕິດຕໍ່ມາລົງມາແງວ. ໂດຍ. ລົງມາແງວ ລົງມາແງວ ລົງມາແງວຈົນ ມັນຫຼາຍປີນັ້ນ ລາວກໍຫາກັບມາຫຼິ້ນປີນີ້ນະ. ເລີ່ມອອກ ລາວເລີ່ມອອກອາການ ລາວມາຫຼິ້ນກັບພືດກັບຢາພີ່ນ້ອງເອີຍເນາະ. ຄົນຫຼິ້ນຢານີ້ເປັນຕາຢ້ານເນາະພໍ່. ຢ້ານ. ຫຼິ້ນໂຫດແຮງອີ່ຫຼີວ່າ. ມັນໂຫດແບບບໍ່ຮູ້ສຶກໂຕເນາະ. ໃຈແບບ ໂອ້ ຄືຊິແບບກາຍ 100 ນະເບິ່ງ. ເກີນ 100 ນະພີ່ນ້ອງ ໃຈລາວ ເບິ່ງຈາກການເຮັດການຂ້າເນາະ. ເປັນຊຶມເສົ້າ. ລາວຊິຄິດຈັ່ງໃດເດເນາະ ລາວຄິດວ່າເມຍລາວແນວໃດ ລາວຈະເຮັດເມຍຕົວເອງແທ້ໆໄດ໋ເນາະ ບໍ່ຄິດວ່າຊິເຮັດເຖິງຂະໜາດນີ້. ພີ່ນ້ອງເອີຍເນາະ. ນ້ອງຫຼ້າກໍເບິດຄຳຊິເວົ້າເລີຍເນາະ. ເຮົານີ້ຊ່າງພຸດເນາະ. ເຮົາເປັນຄົນປັ້ນມາກັບມືພີ່ນ້ອງເອີຍ. ແລ້ວກະຄົນຊ່ອຍວຽກຊ່ອຍງານ ເວົ້າງ່າຍໆຄືຄົນຮ່ວມງານນຳກັນຕະຫຼອດນະພໍ່. ແມ່ນ. ຄົນເຄີຍກິນສຸກກິນດິບນຳກັນເນາະ. ບໍ່ຄິດວ່າຊິເຮັດ ບໍ່ຝັນລາວຊິເຮັດຈັ່ງຊີ້. ບໍ່ຄິດບໍ່ຝັນວ່າລາວຊິເປັນຄົນໃຈຮ້າຍເຖິງຂະໜາດນີ້ຫັ້ນນະ. ບໍ່ຄິດ ບໍ່ຄິດຈັກໜ້ອຍເລີຍ ພໍ່ກໍບໍ່ຄິດເລີຍວ່າ ໂດຍ ເປັນແນວນີ້. ແລ້ວມື້ເພິ່ນຊິອັນ ເລີ່ມມາບອກຊາວບ້ານນີ້ ເພິ່ນເຫັນເດີພີ່ນ້ອງເດີ ມື້ແລກເນາະ ທາງພໍ່ເພິ່ນເຫັນຢູ່ໃສບໍ່ພໍ່? ເພິ່ນຢູ່ແຄມນາ ແຖວຢູ່ປ່າ ຢູ່ນາເຮົາເນາະ. ຢູ່ນາ ຫົວນາສະຫວັງ ທາງເທິງຫົວຖຽງເຮົາເນາະ. ແມ່ນ. ເທິງຫົວຖຽງນານ້ອງຫຼ້າ ມັນມີປ່າພີ່ນ້ອງ ປ່າສະຫງວນ ປ່າສະຫງວນຂອງບ້ານ. ປ່າສະຫງວນຂອງບ້ານ. ລາວຢູ່ໃນຫັ້ນເນາະ ຢູ່ໃນພຸ່ມໄມ້ ນັ່ງ ລາວນັ່ງຢູ່ພຸ່ມໄມ້ ນັ່ງຢູ່ພຸ່ມໄມ້. ທາງພໍ່ຊິບໍ່ແປກແດ່ບໍ່ລະ? ກໍແປກ ແປກ ນັ່ງແປກ ແລ້ວຄິດວ່າ ພໍ່ຄິດວ່າອັນຜູ້ຊ່ວຍນີ້ເຂົ້າໄປຖ່າຍ ຖ່າຍແລ້ວນັ່ງຖ້າ. ນັ່ງຖ້າ ເພາະວ່າແນວໃດກໍຄິດຢູ່ ຢ້ານເມຍ ຢ້ານຜູ້ຊ່ວຍຢ້ານ ແລ້ວເຂົາໄປນັ່ງຖ້າກັນ ປ່າ ຢູ່ປ່າ. ລົດຈັກກໍຈອດໃນແຄມທາງ. ພໍໄປຮອດນາແລ້ວ ພໍກັບມາກໍຍັງເຫັນລົດຄືເກົ່າ ເພິ່ນຍັງບໍ່ໄປ. ຢູ່ໝ່ອງເກົ່າຕິ? ຄືວ່າ ແລ້ວເຈົ້າຖາມບໍ່? ບໍ່ ບໍ່ໄດ້ຖາມ ພໍ່ກໍແລ່ນເລີຍ ເປັນບຸກຄົນແນວຄິດວ່າເຂົາເຄີຍໄປນຳກັນເນາະ ແລ່ນ ລາວໄລ່ບັດ ໄລ່ພໍ່ນະ ໄລ່ພໍ່. ໂອ້ ໄລ່ມາຮອດອັນສວນຢາງ ປ່າສວນຢາງ ແລ້ວທັນພໍ່ ພໍ່ແລ້ວຖາມພໍ່ວ່າ ລຸງ ລຸງ ເຫັນບໍ່ແມ່ບັກຄຳ? ພໍ່ກໍເລີຍຕອບ ເລີຍຄຳຕອບລາວວ່າ ເອົ້າ ໄປນຳກັນແທ້ໆ ມັນມາຖາມຂ້ອຍ ຖາມຂ້ອຍໄດ້ຈັ່ງໃດ? ບໍ່ແມ່ນນຳ ຕີກັນນັ້ນສະຫຼົບແລ້ວບໍ່ ຈັ່ງຕີມາຖາມຂ້ອຍ ຂ້ອຍເວົ້ານີ້ນະ. ຂ້ອຍກໍຄິດວ່າລາວຜິດກັນຢູ່ໃນປ່ານັ້ນ. ແລ້ວເຈົ້າເວົ້າ ລາວເວົ້າ ແຕ່ລາວຄອດໃສ່ຂ້ອຍກໍຢູ່ ພໍແຮງແລ້ວເນາະ. ຢູ່ກາງປ່າຄືກັນເນາະ. ໂອ້ ຢູ່ແຖວປ່າສວນຢາງ. ທາງພໍ່ກໍຊ່າງເວົ້າແທ້ເນາະ. ເວົ້າ ໂອ້ ແນວບໍ່ຮູ້ເນາະ. ຄົນແນວເຄີຍເວົ້າຫຍອກຢູ່ເນາະ. ເຄີຍຫຍອກກັນ ເຄີຍຫຍອກຢູ່ພີ່ນ້ອງ. ລາວ ເຄີຍຫຍອກ ເຄີຍຫຍອກລາວຕະຫຼອດ. ເຄີຍຫຍອກລາວ ແລະອາການ ລາວເຄີຍຫຍອກລາວ ລາວ ໂດຍ ບໍ່ຄ່ອຍຄຽດພໍ່ໃດ. ໂດຍ ເພາະວ່າແຕ່ເທື່ອລາວບໍ່ຄ່ອຍຄຽດພໍ່. ບໍ່ຄຽດ ບໍ່ຄຽດ. ແຕ່ອາການທ່າທີລາວ ລາວເປັນແນວໃດ? ກໍແບບ ອາການລາວນະ ກົ້ມໜ້າລັອກໆແລກໆຫັ້ນແຫຼະ ແບບແນມຊ້າຍແນມຂວາແລ້ວເນາະ. ເຮັດເປັນຄົນຢ້ານນີ້ບໍ່? ແມ່ນ. ແບບຄືລັກສະນະນີ້ຄືຄົນຂາດສະຕິ. ແລ່ນລົດ ໂອ້ ເອົາເປັນຕາຕາຍເລີຍບາດນີ້. ໄວ ຫຼັງຈາກພໍ່ເວົ້າໃສ່ລະ. ໂອ້ ແລ່ນລົດ ໂອ້ ເປັນຕາຕາຍ ພໍ່ໄລ່ບໍ່ທັນ ບໍ່ທັນ ພໍ່ປະ. ໂອ້ ລາວຄິດວ່າ ເນາະ ໂອ້ ໄດ້ກໍບໍ່ ໂດຍ ຕາເບິ່ງນີ້ ຫຼັງຈາກມາແຕ່ນັ້ນແຫຼະ ເຂົ້າມາບ້ານ ແວ່ເຮືອນນ້ອງດາວ ຕາເບິ່ງ. ແມ່ນ. ມາແວ່ເຮືອນນ້ອງດາວແຫຼະ ຄືວ່າລົດຈັກ ຈັກລາວຊິປະຢູ່ໃສເນາະ ວ່າຢືມລົດຖີບໄຟຟ້ານ້ອງດາວໄດ໋. ໂດຍ ຢືມລົດຖີບໄຟຟ້ານ້ອງດາວອອກໄປເບິ່ງ ຢ້ານນ້ຳມັນໝົດເນາະ. ຈັກຢ້ານຢູ່ ນ້ຳມັນ ອັນນີ້ຈັກຢ້ານຢູ່ເດີ ຢ້ານລາວມາຢືມລົດຖີບໄຟຟ້ານ້ອງດາວລະ ຂີ່ອອກໄປນີ້ ໜ້າຊິບໍ່ຮອດ ບໍ່ຮອດໃສດອກ ໜ້າຈະຮອດແຕ່ຮ້ານຫວຽດ ຮ້ານຫວຽດລະກັບມາ ກັບມາແລ້ວນ້ອງດາວເພິ່ນວ່າ ເຂົາວ່າໄປຮອດແມ່ລາວ. ຮອດບໍ່? ຮອດ ຮອດເນາະ. ເພາະວ່າລາວ ແມ່ລາວເລົ່າຄືນນີ້ ພວກພໍ່ກໍຮູ້ຈັກຄືນນີ້. ແມ່ລາວເລົ່າວ່າ ແມ່ເອີຍ ຂ້ອຍນີ້ໄດ້ຂ້າແມ່ບັກຄຳແລ້ວໃດ໋ ລາວ. ລາວບອກບໍ່? ລາວບອກແມ່ລາວ. ແມ່ລາວເລົ່າສູ່ຊາວບ້ານຟັງມື້ເຊົ້ານີ້. ແຕ່ວ່ານີ້ບໍ່ຮູ້ອີ່ຫຼີວ່າ ບໍ່ຮູ້ວ່າເຫດການເປັນຊັ້ນ. ແຕ່ລາວມາເລົ່າ ລາວບອກເນາະ. ລາວບອກ ລາວໄປບອກເອງ. ລາວໄປບອກແມ່ຂ້ອຍ ບອກແມ່ ລາວໄປບອກເອື້ອຍ ບອກເອື້ອຍ ຄືເມຍນາຍຄູຈັນທະລາ ແລ້ວເຂົາ ໂດຍ ເຂົາກໍຕົກໃຈ ຕົກໃຈ ບຸນໜຶ່ງກໍບໍ່ເລີຍເຈີໃຈຂຶ້ນເລີຍທາງນີ້. ໂດຍ ລາວເອງໄປຫາບອກເອງເດ້. ລາວໄປຫາບອກເອງເນາະ. ບອກອ້າຍນ້ອງກັບລາວເອງໄປບອກ. ບອກວ່າແມ່ຄຳຈັກເປັນຫຍັງຕາຍແລ້ວ. ລາວໄປຫາເລາະບອກເອງເລີຍເນາະ. ລາວບໍ່ໄດ້ບອກວ່າລາວຂ້າ ລາວບອກວ່າ ລາວບອກອ້າຍນ້ອງ ແມ່ຄຳຕາຍແລ້ວ ຈັກລາວເປັນຫຍັງ. ແລ້ວ ລາວລົ້ມບໍ່? ລາວລົ້ມ ລາວສ້າງສະຖານະການເອງເນາະ. ແມ່ນ ແບບວາງແຜນມາໄດ້ພີ່ນ້ອງເອີຍ ລາວກໍໄດ້ ຢາກເອົາຕົວລອດວ່າຊັ້ນຊະ. ແຕ່ຈັ່ງໃດເນາະ ເວນກຳພີ່ນ້ອງ ມັນໜີບໍ່ຫວິດເນາະ. ແມ່ນ ແລ້ວກໍລາວຈັກສ້າງສະຖານະການໃນເຮືອນໃນຊານລາວນີ້ ເປັນຕູ້ເປັນຫຍັງນີ້ແຕກເບິດເນາະ. ທັບ ເປັນ ທັບບໍ່? ທັບ ທັບເບິດ. ໂອເຄ ໂອເຄ ໃນເຮືອນທາງເຂົ້າກັນທັບ ທັບເບິດ. ເປັນຕູ້ເປັນຫຍັງທັບເບິດເລີຍເນາະ. ຄັບ. ພີ່ນ້ອງເອີຍ ແລ້ວກໍເລື່ອງຈະໄດ້ພີ່ນ້ອງເອີຍເນາະ ສາຍຟືນສາຍໄຟລາວກໍຕັດ ວັດ ວັດບໍ່? ລາວໄປຕັດສາຍໄຟບໍ່? ເຫັນບໍ່ວັດ ມັນບໍ່ແຕກກະດານ ແຕກເບິດເລີຍ ກະດານໄຟ ຫັກ ໄລ່ມັນຄຸອອກໝົດ ແລ້ວກໍສາຍໄຟຫຼຸດອອກ. ຫຼຸດອອກໝົດ. ຈາກທີ່ເບິ່ງນີ້ ລາວຈະສ້າງສະຖານະການນີ້ແບບວ່າ ຄົນມາປຸ້ນເນາະ ມາປຸ້ນມາຫຍັງ. ລາວຫາ ມັນກະລັກສະນະຂາດແຕ່ສາຍດຽວ ບໍ່ຂາດສາຍລົບກັບສາຍບວກ ບໍ່ຂາດ. ຂາດແຕ່ສາຍລົບ. ນີ້ເຮັດເປັນສະຖານະການແບບໄຟຊັອດ ໄຟຫຍັງ ໄຟຈັກເນາະ. ໄຟຊັອດ ເຮັດໄຟໄໝ້ເຮືອນສາເຫດ. ແຕ່ວ່າມັນກະມີຜູ້ຊ່ວຍ. ຍັງດີແຕ່ລາວບໍ່ເຮັດຈູດເຮືອນເນາະ ຈູດເຮືອນຈູດຊານ ຊັ້ນກະຍັງ ອັນນີ້ໄດ໋ພີ່ນ້ອງ ຍັງໂຊກດີຢູ່ ທາງນ້ອງໂອທີຫຍັງເນາະ ບໍ່ໄດ້ຢູ່ນຳພີ່ນ້ອງເອີຍ. ໂອທີຢູ່ນຳ ໂອ້ຍ ຢ້ານຊິປິດເບິດເລີຍແຫຼະ ຄັນວ່າຢູ່ກັບລູກຫັ້ນນະ ກັບລູກກັບເຕົ້າຫັ້ນນະ. ອັນນີ້ລູກລາວບັດຢູ່ນາເນາະ ລາວກໍກັບມາບ້ານ ທາງເມຍຢາກລົງມາຕັກບາດຕາມເບິ່ງ ກໍຊວນເມຍມາຕັກບາດຫັ້ນນະ. ບໍ່ຄິດວ່າຊິເປັນມື້ສຸດທ້າຍຂອງຜູ້ຊ່ວຍພີ່ນ້ອງເນາະ. ໂອ້ຍເນາະ ເວົ້າມາແລ້ວກໍຈັ່ງໃດພີ່ນ້ອງເອີຍ ແທບສະຫຍອງໄປຕາມໆກັນ ເຮົາກະເນາະ. ແທບສະຫຍອງເລີຍເດ້ພີ່ນ້ອງ ສະຫຍອງຂວັນເລີຍລະເນາະ. ເຮົາຜູ້ຢູ່ໃກ້ ຄືມື້ຄືນນີ້ນ້ອງຫຼ້າກະນອນຫຼັບຕື່ນ ຫຼັບຕື່ນຢູ່ແຫຼະພີ່ນ້ອງເອີຍ ມັນ ໂອ້ຍ ນອນຫຼັບຕື່ນໆແລ້ວຢ້ານ ມັນຄິດໄດ໋ພໍ່ ມັນບໍ່ແມ່ນວ່າບໍ່ຄິດ ຄິດໄດ໋ ມັນຄິດຢູ່ໃນຫົວ ເຮົາບໍ່ຢາກຄິດແຕ່ຄິດ. ນ້ອງຫຼ້າຈົນກິນຢາເອີຍ ກິນຢາປາລາພີ່ນ້ອງ ເຈັບຫົວອີກກໍວ່ານັ້ນ. ກິນຢາດຶກເຂົ້າໄປສອງເມັດຈັ່ງຊິໄດ້ນອນນະ. ສຳລັບພໍແຮງ ຊອດແຈ້ງ ເປີດໂທລະສັບໄປໄດ້ ຍັດເຂົ້າຫູແລ້ວກໍນອນ. ນ້ອງຫຼ້າກໍເປີດເພງອີກ ພີ່ນ້ອງເອີຍ. ເອົ້າ ກໍນອນບໍ່ຫຼັບໄດ໋ເນາະ ຢູ່ນອນບັດອັນນີ້ວ່າບໍ່ຄິດກໍຄິດ. ເຂົານ້ອງຕຸ້ຍທອງກໍ ເຂົາເວົ້າແມ່ນຈັກໂມງ ເຂົາເຈົ້າກໍໄດ້ ຕຸ້ຍທອງ ນ້ອງແມັກກໍໄດ້ 10 11 12 ໂອ້ຍ ຈົນຊິເຂົ້າບ່າຍ 1 ເຂົາເຈົ້າກໍໄດ້ ຈັ່ງຊິໄດ້ນອນ. ຄົນນະ ເຂົາເຈົ້າຫຼິ້ນຈົນແຈ້ງເດ້ເນາະ. ແມ່ນ. ຄົນຢູ່ໃນເຮັດອຸ່ນເຮືອນ ພີ່ນ້ອງ ຈົນແຈ້ງ ເຮືອນຈົນແຈ້ງ ຢູ່ຈົນແຈ້ງຫັ້ນແຫຼະເນາະ. ເອົ້າ ມີແຕ່ວ່າພີ່ນ້ອງເອີຍເນາະ ແລ້ວເຮົາ ດຽວຄລິບໜ້າພີ່ນ້ອງ ເຮົາຊິໄປຖາມເລື່ອງສຳຄັນເນາະ ເລື່ອງໃນເຄື່ອງເຮືອນພີ່ນ້ອງເອີຍ. ແມ່ນ. ເຄື່ອງເຮືອນກໍຄືເນາະ ມີໃບຕາດິນເນາະພໍ່ເນາະ ໃບຕາດິນ ສຳຄັນ ໃບຕາດິນທີ່ສຸດ ນີ້ຄືທີ່ສຳຄັນທີ່ສຸດເນາະ. ແມ່ນແລ້ວ ແລ້ວກໍທາງບ່າວວຽງບ່າວຫຍັງ ພີ່ນ້ອງຊິໄດ້ເຂົ້າໄປຖາມນຳກັນນັ້ນແຫຼະເນາະ. ໂດຍ ເນາະພໍ່. ໂດຍ. ເຮົາກໍຊິເຂົ້າໄປເບິ່ງນຳກັນພີ່ນ້ອງ ມີທັງໃບຕາດິນ ແລ້ວກໍເຮົາຊິຕັດອອກໃນຊື່ຜູ້ຊ່ວຍເນາະ. ໂດຍ. ຊິເອົາອອກພີ່ນ້ອງ ເຮົາຊິໄປຖາມເບິ່ງວ່າຍັງຢູ່ບໍ່ເນາະ. ໂດຍ. ໃບຕາດິນນີ້ແຫຼະໂຕສຳຄັນທີ່ສຸດພີ່ນ້ອງເອີຍ. ແລ້ວກະເລື່ອງເຮືອນເລື່ອງເພິ່ນກະ ທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ ທາງແມ່ຮັກຜູ້ຊ່ວຍແຫຼະ ເພິ່ນໄດ້ໂທມາຫານ້ອງຫຼ້າຢູ່ມື້ເຊົ້ານີ້ເນາະ ເພິ່ນໄດ້ໂອ້ລົມຄຸຍວ່າໃຫ້ທາງພໍ່ບັດນີ້ພີ່ນ້ອງເອີຍ ເປັນຜູ້ນຳເນາະ. ເພາະວ່າແຕ່ເກົ່າກໍເປັນທາງພໍ່ຢູ່ແລ້ວພີ່ນ້ອງ ຜູ້ນຳເບິ່ງນຳກັນເນາະ. ໂດຍ. ໃຫ້ທາງພໍ່ເບິ່ງແຍງ ບໍ່ໃຫ້ປະຫັ້ນນະ. ທາງອູຕອກອູທີພີ່ນ້ອງ ອູທີເພິ່ນກະກິນຢາຫຍັງບໍ ເພິ່ນເອີ້ນຢາຫຍັງ ຂາດຢາບໍ່ໄດ້ເດ້ອູທີ ກິນຢາທຸກເດືອນເດ້ພໍ່ເອີຍ. ອູທີໃດ ທາງແມ່ຮັກເພິ່ນ ແມ່ອັນຜູ້ໃຫຍ່ຫັ້ນນະ. ໂດຍ. ເພິ່ນໂທມາບອກວ່າ ເພິ່ນຊິຝາກເງິນ ແລະເພິ່ນຊິອັນ ເອົາໃຫ້ອັນອ້າຍເອື້ອຍເພິ່ນຫັ້ນນະ. ໂດຍ. ຊື້ຢາ ຕໍ່ຢາຫັ້ນນະ ຕໍ່ຢາໃຫ້ຜູ້ນ້ອຍນັ້ນ ຢ້ານຢາເບິດລາວບໍ່ຈັກ ລາວວ່າຫັ້ນນະ ພີ່ນ້ອງເອີຍ. ທາງຄອບຄົວ ທາງອັນນ້ອງຄອງຕອນນີ້ ແລ້ວກະບ່າວຄຳ ອູທີຕອນນີ້ ພີ່ນ້ອງ ລຳບາກສຸດໆເນາະ. ແມ່ນ. ເພາະວ່າບໍ່ມີຜູ້ນຳເດ້ພີ່ນ້ອງ ໃນເຮືອນເນາະພໍ່. ແມ່ນ. ພໍ່ກໍບໍ່ມີ ແມ່ກໍຈາກໄປແລ້ວບັດນີ້ຫັ້ນນະ ມັນເລີຍຫົດຫູ່ເກີນໄປ. ມີແຕ່ຜູ້ໃຫຍ່ເພິ່ນຝາກທາງພໍ່ຫັ້ນນະ ຝາກທາງພໍ່ ແລ້ວກໍຄອບຄົວຜູ້ເປັນຜູ້ໃຫຍ່ໃນນີ້ພີ່ນ້ອງ ທາງພໍ່ກັບແມ່ນີ້ແຫຼະເນາະ. ເບິ່ງນຳກັນ ຢ່າປະກັນເດີ ຮັກແພງເອົາກັນ ເພິ່ນວ່າຫັ້ນນະ. ໂດຍ. ພີ່ນ້ອງເອີຍ ທາງນ້ອງຫຼ້າກໍຄືກັນແຫຼະພີ່ນ້ອງ ຢູ່ນຳກັນກໍຊິໄດ້ອາໄສເບິ່ງກັນນີ້ແຫຼະ ເຮົາກໍໄດ້. ຄືມື້ນີ້ກໍຍັງບໍ່ໄດ້ໄປວຽກນະພີ່ນ້ອງ ມື້ນີ້ເນາະ. ໂດຍ. ມີແຕ່ໃຫ້ນ້ອງໆເພິ່ນໄປພີ່ນ້ອງ ນ້ອງຫຼ້າກໍຢູ່ເບິ່ງ ແລ້ວກໍຖ້າຮັບອ້າຍເພິ່ນ ອ້າຍເພິ່ນມາໂອ້ລົມຄຸຍ ຢາກຮູ້ຂ່າວຄາວຫັ້ນນະພີ່ນ້ອງ. ໂດຍ. ຄືມື້ກີ້ນີ້ກໍທາງຕຸສິດເນາະ ຕຸສິດ ບ່າວວຽງພີ່ນ້ອງ ເຂົ້າມາອັນຖາມໄຖ່ ແລ້ວກໍສະແດງຄວາມເສຍໃຈກັບຄອບຄົວເພິ່ນເນາະ. ໂດຍ. ແຕ່ກໍທາງອ້າຍເພິ່ນຍັງບໍ່ທັນໄດ້ເຂົ້າໄປຫາທາງຄອບຄົວດອກ ເພິ່ນເຂົ້າມາຫາທາງເຮົາກ່ອນ ແລ້ວກໍຖ່າຍຄລິບຖ່າຍຫຍັງແລ້ວ ເພິ່ນກໍອອກໄປຫາລົງຄລິບ ເພາະວ່າຢູ່ນີ້ມັນບໍ່ມີສັນຍານເດ້ເນາະ. ໂດຍ. ເອົາ ມີແຕ່ວ່າພີ່ນ້ອງລໍເບິ່ງອີກຄລິບໜ້າເນາະ ເຮົາຊິໄປອັນຄຸຍໂອ້ລົມກັບຄອບຄົວຂອງທາງນັ້ນເນາະ. ໂດຍ. ທາງຜູ້ຊ່ວຍພີ່ນ້ອງ ຫຼືວ່າຄອບຄົວຂອງຜູ້ຊ່ວຍຊ່າງພຸດນັ້ນແຫຼະເນາະ. ໄປເບິ່ງທາງລູກໆລາວຫັ້ນແຫຼະ ແລະພາກັນຈັກຊິຢູ່ວ່າຫຼັງຈາກນີ້ຕໍ່ໄປເນາະ ເຮົາຊິຕິດຕາມເບິ່ງນຳກັນພີ່ນ້ອງເອີຍ. ເອົາ ມີແຕ່ວ່າຝາກ FC ເປັນກຳລັງໃຈໃຫ້ຄືເກົ່າເນາະພີ່ນ້ອງເນາະ. ຖ້າວ່າຄຳເວົ້າຄຳໃດຜິດພາດເນາະ ຫຼືວ່າບໍ່ງາມ ຂໍໂທດຂໍອະໄພຫຼາຍໆເນາະ. ທາງພໍ່ໄດ້ຊະ ມື້ຄືນນີ້ໄດ້ນອນຢູ່ບໍ່? ນອນກໍບໍ່ໄດ້ແລ້ວ. ຮະ? ຄົນວຸ່ນໆ ວຸ່ນໆ. ແມ່ນ. ຢູ່ພຸ້ນບໍ່ເຈົ້າກໍໄດ້? ແມ່ນ. ຢູ່ເບິ່ງນຳເຂົາເຈົ້າແຫຼະເນາະ. ແມ່ນ. ຊັດແຈ້ງ ແຈ້ງເລີຍ. ດຽວພໍລະ ສາຍຕາກໍພີໆຢູ່ແຕ່ລະຄົນພີ່ນ້ອງເອີຍເນາະ. ບໍ່ໄດ້ນອນເດ້ ນອນບໍ່ຫຼັບ ຄືທາງນ້ອງຫຼ້າເອງກໍໄດ້ ຜູ້ຢູ່ເຮືອນໃກ້ແຫຼະພີ່ນ້ອງ. ຕອນນີ້ກໍບັນຍາກາດແບບຝົນຕົກແຮງເນາະ. ຈັ່ງໃດກໍເນາະ ເສຍໃຈນຳຄອບຄົວພີ່ນ້ອງ ແລ້ວກໍຍາດຕິພີ່ນ້ອງຂອງເພິ່ນເນາະ. ຂໍສະແດງຄວາມເສຍໃຈນຳອີ່ຫຼີພີ່ນ້ອງ. ໄປ ໂອເຄເດີພໍ່ເດີ. ເອົາ ຂອບອົກຂອບໃຈຫຼາຍໆພີ່ນ້ອງ. ເອົາ ສະບາຍດີພີ່ນ້ອງ ຖ້າຕິດຕາມນຳກັນອີກເດີພີ່ນ້ອງເນາະ. ບາຍບາຍ ບາຍບາຍ.